ສະບາຍດີພີ່ນ້ອງສູ່ຜູ້ສູ່ຄົນ. ຕອນນີ້ເຮົາກະມາຫຼິ້ນນຳເພິ່ນອີກທຸກຄົນນະ, ແຕ່ວ່າເພິ່ນມາໄຖນາ, ແຕ່ວ່າຕອນນີ້ເພິ່ນໄດ້ພັກຜ່ອນ. ເພິ່ນມາແຕ່ໄຖນາທຸກຄົນນະ, ແຕ່ຕອນນີ້ເພິ່ນໄດ້ພັກຜ່ອນ, ເຮົາມາໂອ້ລົມນຳເພິ່ນ. ຊິພວກປະວັນໄຖເອົາເນຍ? ເອີ ປະວັນ. ເອີ ບາດຕະໄງ? ຕະໄງ. ເອີ ໝົດຕະໄງຄັດ. ປລື ເອີ ໄງປລື. ເພິ່ນວ່າໄຖນາເພິ່ນໄດ້ມື້ໜຶ່ງທຸກຄົນນະ. ໄດ້ສາມ ສີ່ ຫ້າໄຮ່ເນາະ. ເປີດໄປປູນພວກ ປູນ ເຈັດໄຮ່. ຕອນນີ້ເພິ່ນໄດ້ພັກຜ່ອນທຸກຄົນ, ເຮົາກໍຫຼິ້ນນຳເພິ່ນ. ເອີ ລົມນຳລາວ ຫຍອກລູກລາວ, ເພິ່ນໄດ້ແກງເຫັດປວກ ເພິ່ນເອົາມາແຕ່ໄຮ່. ຍາລະໂມເຕຍ ແຕ່ໄທເນາະ ຍາເດີຈູ ມີອັນນີ້ອັນຮ້ອນເນາະ. ກໍເປັນຍາເດີຈູຕິເນຍຕະວັນ. ຕອນນີ້ເພິ່ນໄດ້ລ້າງເຫັດປວກ, ເພິ່ນໄດ້ເຫັນເຫັດປວກຫຼາຍທຸກຄົນນະ. ນີ້ເຫັດໃນໝໍ້ເພິ່ນລ້າງແລ້ວທຸກຄົນເດີ. ຕົວນີ້ໝໍ້ໜຶ່ງ ນີ້ຂ້ອຍກະຢູ່ເຮືອນເພິ່ນທຸກຄົນ, ແຕ່ຕອນນີ້ເພິ່ນຈະແຕ່ງກິນເຫັດໃຫ້ລູກເພິ່ນໄດ້ກິນ, ແຕ່ວ່າຕອນນີ້ກະປະມານ 6 ໂມງແລ້ວທຸກຄົນ, 6 ໂມງຕອນແລງ. ແຕ່ວ່າຂ້ອຍຍັງຢູ່ໃນເຮືອນລາວ, ເບິ່ງລາວເຮັດກິນໃຫ້ລູກລາວທຸກຄົນ. ເຈາະປຽງນົວລະ? ເອີ ເຈາະປຽງນົວ ຫາເລະປຽງນົວ. ໂອ້ ຊ່ວຍເຈາະຮະ. ເພິ່ນໄດ້ແຕ່ງກິນເຫັດທຸກຄົນ, ເຫັດເພິ່ນໄດ້ລ້າງກິນນີ້. ເບຍນີ້ເຈາະເດີ. ເບຍເຈາະກາດ. ເພິ່ນໄດ້ຊີມທຸກຄົນ ແຊບຫຼືບໍ່ແຊບ? ແຊບບໍ່? ແຊບ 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 ແຊບ. ເອີ ແຊບຫຼາຍເນາະ. ເອີ ແຊບຫຼາຍ. ສຸກແລ້ວພີ່ນ້ອງເອີຍ, ຕອນນີ້ເພິ່ນໄດ້ເຮັດກິນສຸກຮຽບຮ້ອຍແລ້ວ ເພິ່ນປົງເລີຍ. ເຮັດງານເພິ່ນ ເຮັດຊົ່ວນີ້. ຈັນ ນ້ຳແມ່ບຸ້ງບຸ້ງ. ງານໜັກນີ້. ຕອນນີ້ເພິ່ນໄດ້ພາລູກເພິ່ນກິນເຂົ້າທຸກຄົນເດ້, ແຕ່ວ່າກິນແກງເຫັດນີ້ລະພີ່ນ້ອງ, ແຕ່ບໍ່ມີອາຫານ, ອາຫານກະອາຫານບ້ານເຮົານີ້ລະພີ່ນ້ອງ, ແຕ່ວ່າອາຫານທຳມະຊາດ ມາຫາຈາກປ່າ. ຕອນນີ້ຂ້ອຍນັ່ງເບິ່ງເພິ່ນໄດ້ກິນເຂົ້າ ພາລູກເພິ່ນກິນທຸກຄົນ. ເຄື່ອງໃນຈານໂດຍ. ແຊບເນາະ. ແຊບ ກິນເຫັດປວກ. ແຊບບໍ່? ແນ່ ລູກເພິ່ນວ່າແຊບ. ຕຣຶບຈົວະຊຸຍອຸຍອັນຕຣຶບນະ. ເພິ່ນວ່າຫາຫຼາຍໆອີກມື້ອື່ນ.